ມື້ນີ້ບ່າວບອມໄດ້ມາເປີດປະສົບການການລ່ອງເຮືອໃນຄັ້ງນີ້ເນາະທຸກຄົນ. ປົກກະຕິບ່າວບອມກໍບໍ່ໄດ້ມາອີ່ຫຍັງແບບນີ້ເນາະທຸກຄົນ ເພາະວ່າມັນແພງ. ການລ່ອງເຮືອຂອງບ່າວບອມ ບ່າວບອມກໍໄດ້ມາຂຶ້ນເຮືອຢູ່ໄອຄອນສະຫຍາມເດີທຸກຄົນ. ຫຼັງຈາກຫົວໜ້າຢາຍປີ້ໃຫ້ພະນັກງານໝົດທຸກຄົນແລ້ວ ກໍນັ່ງຖ້າແປັບໜຶ່ງເນາະທຸກຄົນ. ຢາກບອກວ່າຄົນໂຄດຫຼາຍເລີຍ ເພາະວ່າມື້ໄປລ່ອງເຮືອມີຄອນເສີດເດີທຸກຄົນ. ຫຼັງຈາກນັ້ນເຮືອກໍມາຮອດທ່າແລ້ວເດີທຸກຄົນ. ນີ້ແຫຼະເຮືອທີ່ພວກເຮົາຈະຂຶ້ນໄປລ່ອງມື້ນີ້. ຫຼັງຈາກນັ້ນບ່າວບອມກໍໄດ້ຂຶ້ນມາເທິງເຮືອເດີທຸກຄົນ. ເຮືອຂອງເພິ່ນກໍມີສາມຊັ້ນເນາະ ຊັ້ນໜຶ່ງ ຊັ້ນສອງ ແລະ ຊັ້ນສາມ ແຕ່ວ່າບ່າວບອມໄດ້ຢູ່ຊັ້ນສອງເດີທຸກຄົນ ຕາມຫົວໜ້າທີ່ເພິ່ນຈັດໃຫ້ເລີຍ. ໂຕະຂອງບ່າວບອມກໍຊິມີພໍ່ ມີແມ່ ມີນ້ອງເນາະທຸກຄົນ ແລ້ວກໍແຟນຂອງບ່າວບອມ. ອັນນີ້ກໍເປັນໜ້າຕາອາຫານຂອງບ່າວບອມທີ່ໄປຕັກມາກິນເນາະທຸກຄົນເນາະ. ທຸກຄົນ ທີມງານຢູ່ໂຕະເຮົາກໍໄດ້ໄປຕັກເອົາມາຮຽບຮ້ອຍແລ້ວທຸກຄົນ. ບ່າວບອມມາຊ້າກ່ອນໝູ່ເນາະ. ຫຼັງຈາກນັ້ນບ່າວບອມກໍຊິມາກິນເນາະທຸກຄົນ. ຮູ້ສຶກວ່າອາຫານມັນຫຼູຫຼາໝາເຫົ່າເກີນໄປ. ດຽວບ່າວບອມຊິຂຶ້ນຮູບບ່າວບອມໄປຕັກເອົາຈານທີສອງເດີທຸກຄົນ. ເວົ້າມາແລ້ວຢາກຫົວເດ້. ອັນນີ້ກໍເປັນຈານທີສອງຂອງບ່າວບອມທີ່ຕັກມາກິນເນາະທຸກຄົນ. ຫຼັງຈາກນັ້ນບ່າວບອມກໍໄດ້ຂຶ້ນມາຊັ້ນສາມເນາະທຸກຄົນ ເພື່ອມາຊົມວິວ ແລະ ຕຶກຫຼາຍໆອັນເລີຍທຸກຄົນ. ຢາກບອກວ່າຢູ່ເທິງນີ້ງາມອີ່ຫຼີອີ່ຫຼໍເດີທຸກຄົນ ຄຸ້ມຄ່າເລີຍທີ່ບ່າວບອມມາ. ບັນຍາກາດໂຄດໄດ້ເລີຍທຸກຄົນ. ຮູ້ສຶກວ່າບໍ່ເສຍທ່ຽວ ແລະ ບໍ່ເສຍເວລາທີ່ມາເປີດປະສົບການຄັ້ງນີ້. ນອກນັ້ນຍັງເຫັນວັດອະລຸນອີກເດີທຸກຄົນ. ໂຄດງາມເລີຍ ວັດອະລຸນ ເຫັນແຕ່ໃນໂທລະທັດ ມາເຫັນຕົວຈິງໂຄດງາມເລີຍ. ມາເລື້ອຍໆກໍຊິໄດ້ມາເຫັນໄອຄອນສະຫຍາມເນາະທຸກຄົນເນາະ. ຈຸດນີ້ແຫຼະທີ່ບ່າວບອມຂຶ້ນເຮືອເນາະ. ການລ່ອງເຮືອກໍຊິບໍ່ມີແຕ່ເຮືອບ່າວບອມເດີທຸກຄົນ ກໍຊິມີຫຼາຍເຮືອບໍລິສັດເນາະທຸກຄົນເນາະ ທີ່ມາລ່ອງໃນຄັ້ງນີ້. ທາງເຮືອເພິ່ນກໍໄດ້ຈັດໂຊອະລັງການເດີທຸກຄົນເດີ. ຮູ້ສຶກວ່າມ່ວນ ແລະ ເອັນຈອຍໄປນຳເລີຍທຸກຄົນ. ນອກນັ້ນກໍຍັງເຫັນຫຼາຍໆອັນ ຫຼາຍໆຢ່າງທີ່ບໍ່ເຄີຍເຫັນເນາະທຸກຄົນ. ໄດ້ເຫັນແລ້ວກໍຮູ້ສຶກວ່າດີໃຈ ແລະ ຮູ້ສຶກວ່າເອັນຈອຍໄປນຳເດີທຸກຄົນ. ແຕ່ວ່າບ່າວບອມຫາກບໍ່ໄດ້ຖ່າຍມາ ເພາະວ່າຖ່າຍບໍ່ທັນເນາະທຸກຄົນເນາະ. ອັນນີ້ກໍຊິເປັນບັນຍາກາດຫຼັງຈາກທີ່ລ່ອງເຮືອເສັດ ກໍຊິມາລວມໂຕຂອບຄຸນຜູ້ໃຫຍ່ໃຈດີເນາະທຸກຄົນເນາະ. ບອມຢາກບອກວ່າການມາລ່ອງເຮືອຄັ້ງນີ້ ບ່າວບອມບໍ່ໄດ້ເສຍເງິນເດີທຸກຄົນ. ຫົວໜ້າບ່າວບອມປີນີ້ເພິ່ນຕັ້ງໃຈໃຫ້ພະນັກງານມາລ່ອງເຮືອເນາະທຸກຄົນເນາະ ເປັນຂອງຂວັນປີໃໝ່. ບ່າວບອມກໍຢາກຂໍຂອບໃຈທາງຫົວໜ້າເນາະທຸກຄົນເນາະ ທີ່ໃຫ້ພະນັກງານມາລ່ອງເຮືອໃນຄັ້ງນີ້. ຄລິບນີ້ບ່າວບອມກໍຊິຈົບກັນພຽງສ່ຳນີ້ກ່ອນເດີທຸກຄົນ. ເປັນຈັ່ງໃດກໍຝາກຕິດຕາມບ່າວບອມແດ່ເດີ.